ສະບາຍດີເນາະ ຂ້າພະເຈົ້າຕຸ້ຍ. ມື້ນີ້ເຮົາຈະມາສ້ອມໝໍ້ກະທະເນາະທ່ານຜູ້ຊົມ. ອາການເປັນໃດ ເຮົາເບິ່ງນຳກັນເນາະ. ໄຟບໍ່ເຂົ້າ ບໍ່ຮ້ອນ ບໍ່ຮຸ່ງ ໄຟຫຍັງກໍ ອ້າວ ນີ້ຄືອາການໝໍ້ກະທະເນາະ. ກະທະແນ່ນອນຢູ່ແລ້ວ. ຈະວັດຄວາມຕ້ານ ໃສ່ຄວາມຮ້ອນກ່ອນເນາະ ເບື້ອງຕົ້ນ. ອາການທຳອິດກໍຈະໃສ່ຄວາມຮ້ອນປະມານ 30 ປາຍໂອມເນາະ ຄວາມຕ້ານປົກກະຕິ. 34 ໂອມ ປະມານນັ້ນເນາະ ບໍ່ຂາດ ໝໍ້ກະທະ. ຫຼັງຈາກນັ້ນເຮົາກໍຕໍ່ລະບົບເລີຍບໍ່ ທ່ານຜູ້ຊົມ. ອັນນ່າ ອາການມັນ ຖ້າມັນບໍ່ຊັອດ ມັນບໍ່ລົງກາວ ແລ້ວກໍສາຍໄຟເປື່ອຍໜ້ອຍໜຶ່ງຈະຊັອດເລີຍນະ ໂຕນີ້ເນາະ. ສາຍໄຟທີ່ຕໍ່ເຂົ້າມາບໍ່ວ່າຈະເປັນເປື່ອຍໜ້ອຍໜຶ່ງກໍຈະຊັອດເປັນໄຟ AC ເນາະ ມັນຄ່ອນຂ້າງຈະຊັອດແຮງໜ້ອຍໜຶ່ງວ່າຊັ້ນຊະ. ອາການຂອງໝໍ້ກະທະນັ້ນ ເວລາມັນເປື່ອຍ ສ່ວນຫຼາຍສາຍມັນຈະເປື່ອຍ ມັນຈະຕໍ່ວົງຈອນໄປສູ່ LED ແລ້ວກໍເທີມອນຕັດຕໍ່ໄຟໜ້ອຍໜຶ່ງເນາະ ສະວິດໝົດນີ້. ເຮົາໄດ້ຍິນສຽງຕັດໄຟແຕກໆຢູ່ ແລ້ວເຮົາຕໍ່ວົງຈອນໃຫ້ມັນຄົບເນາະ. ທຳອິດກໍໄຟບໍ່ເຂົ້າ ບໍ່ຮຸ່ງ. ໃສ່ພາກອັນນີ້ໄປເນາະ ໃສ່ພາກປິກ ໃສ່ພາກວັດຄວາມຕໍ່ເນື່ອງເນາະ. ນີ້ເປັນກາວເນາະ ຄີບກາວລົງໂຄງຊີ້ ແຕ່ຖ້າໃຊ້ຄວາມຮ້ອນມັນບໍ່ຮົ່ວກໍບໍ່ເປັນຫຍັງເນາະ. ຄ່ອນຂ້າງທີ່ຈະກຸ້ມດົນ ໄຟເຂົ້າມາເນາະ ສາຍໄຟກໍບໍ່ຂາດເນາະ. ເຊັກສາຍໄຟສອງສາຍ ສາຍກະເດີດເນາະ. ອັນນີ້ຄືຫູປັກສຽບເນາະ ສາຍໜຶ່ງ ຫູປັກສຽບແລ້ວນະ ປັກສຽບເຂົ້າເນາະ. ອັນນີ້ຄືອີກຝັ່ງໜຶ່ງ. ສາຍໜຶ່ງກໍຈະເຂົ້າໃສ່ຄວາມຮ້ອນເລີຍເນາະ ສາຍໜຶ່ງນະ ແລ້ວສາຍໜຶ່ງກໍເອົາມາຜ່ານສະວິດເນາະ ຜ່ານເທີມອນ. ມັນຈະບໍ່ຕັດຕໍ່ເນາະ. ແລ້ວກໍເຮົາຈະເປີດ ເຮົາເປີດໝໍ້ເລີຍ ອີກສາຍໜຶ່ງກໍຈະຕໍ່ ຈະຄົບວົງຈອນແລ້ວ ທຳງານແລ້ວລະ. ແຕ່ວ່າສາຍໜຶ່ງເປັນເນີດ ກໍໄດ້ເປັນຄອມມອນ ຄອມມອນອອນລາຍ. ເຮົາເຊັກຢູ່ພີ້ LED ຖ້າບໍ່ຂາດເນາະ LED ບໍ່ຂາດ ໃນການເຊັກ ເອົາວັດນີ້ກໍໄດ້ ວັດທີ່ໃສ່ໝໍ້ ເວລາເຮົາເປີດປັບ ໄຟກໍຈະຮຸ່ງ ມອດປັບ ອັນນີ້ຄືຕັດຕໍ່ຢູ່ ດົນໄປມັນເຂົ້າໝ້ຽງກໍຈະໄດເລັກເລີຍກໍໄດ້ເນາະ. ສຽບໄຟເຂົ້າໄປ ດອກໄຟຮຸ່ງ ເພື່ອສະແດງສະຖານະທີ່ມັນທຳງານ ມັນໃຊ້ດອກໄຟເຂົານະ. ແຕ່ຄວາມຈິງນັ້ນ ຖ້າວ່າດົນໄປກໍເຂົ້າໝ້ຽງແທ້ໆ ປານນັ້ນ ສຽບໄຟເຂົ້າໄປກໍໝໍ້ຟົດ ແລ້ວກໍໃຊ້ໄດ້ກັນເນາະ ໃຊ້ຄວາມຮ້ອນນີ້ຈະກຸ້ມດົນຢູ່ພຸ້ນ. ອັນນີ້ເຮົາຕໍ່ວົງຈອນແລ້ວ ເຮົາເປີດເບິ່ງເລີຍທ່ານຜູ້ຊົມ ໄຟຮຸ່ງແລ້ວນະ ໄຟຮຸ່ງຖືວ່າໄຟເຂົ້າເນາະ ປົກກະຕິເນາະ. ໄຟ AC ນີ້ມີແຕ່ສອງສາຍເທົ່ານັ້ນເນາະ 220. ຫຼັງຈາກໄຟເຂົ້າຄືເຊັ່ນນີ້ ເຮົາສາມາດທີ່ຈະຍຸບໄດ້ຢູ່ເນາະ ແຕ່ວ່າຕ້ອງໃສ່ເກີບ ໃສ່ເກີບໜ້ອຍໜຶ່ງນະ ກໍເຮັດຢາມໄຟມັນກໍໄດ້ ກໍລະນີທີ່ມັນບໍ່ຮຸ່ງ ແລ້ວກໍສະແດງວ່າມັນຄົບວົງຈອນແລ້ວເດີທ່ານຜູ້ຊົມເດີ. ແລ້ວກໍບໍ່ຊັອດ ແລ້ວກໍໃຊ້ໄດ້ຢູ່ ແຕ່ຖາມວ່າເປີດໄດ້ເນາະ ສາຍໄຟເປື່ອຍເທົ່ານັ້ນ ແລ້ວກໍຈະຊັອດແບບຟູອອບຊັນ. ຖ້າເປັນ 220 ນັ້ນຈະຊັອດປົກກະຕິເນາະ. ໂອເຄ ຂໍຂອບໃຈເນາະ ສະບາຍດີ.